ຫົວແລະຫຼັກຈຶ່ງໝັ້ນ ພີ່ນ້ອງ ໄຫຼສັ້ນຈຶ່ງດີ ໃຜບໍ່ພ້ອມແປງບ້ານບໍ່ເຮືອງ. ກ່າວສຸກສະບາຍດີ FC ບ່າວສຽງແຄນ ແດນອຸມພອນທຸກຄົນເດີ. ມື້ນີ້ກໍມາລາຍງານສະພາບອາກາດໃນວັນທີ 13 ເນາະ ແລ້ວກໍເດືອນ 7 ປີ 2026 ກົງກັບວັນຈັນ ພີ່ນ້ອງເນາະ ຢູ່ບ້ານບ່າວສຽງແຄນ ແດນອຸມພອນ ຖືວ່າຕອນແລງປະມານຢູ່ 16 ໂມງ ຫຼືວ່າມັນເປັນ 4 ໂມງເນາະ 4 ໂມງແລງ ພີ່ນ້ອງ 5 ໂມງແລງ ຝົນຕົກນຶກນອງ ຕົກລົງມາລຶບໄຮ່ລຶບບ້ານບ່າວສຽງແຄນ ແດນເມືອງພອນໝົດແລ້ວ ພີ່ນ້ອງ. ດ້ານຫຼັງນີ້ແມ່ນເດ້ ປ່າຫ້ອຍສະໄລສະລີກໍລຶບໝົດເນາະ. ເຫັນຂ່າວແຕ່ບ້ານເພື່ອນເມືອງທ່ານ ແຕ່ວ່າມື້ນີ້ມາຮອດບ້ານບ່າວສຽງແຄນ ແດນເມືອງພອນແລ້ວເດີ ພີ່ນ້ອງເນາະ. ກໍຈະພາພີ່ນ້ອງໄປເບິ່ງນ້ຳລຶກນາບ່າວສຽງແຄນ ພີ່ນ້ອງ ຕົກຫຼາຍແທ້ຫຼາຍວ່າ ໃນມື້ນີ້ຕົກແຮງເລີຍເນາະ. ສະພາບອາກາດແຕ່ລະບ້ານແຕ່ລະເມືອງເຮົາເປັນເກີ ແຕ່ລະແຂວງເດ້ ຝົນຕົກຫຼາຍບໍ່ມື້ນີ້ເນາະ. ກໍຈະພາພີ່ນ້ອງໄປເບິ່ງນ້ຳລຶກບ້ານບ່າວສຽງແຄນກ່ອນ ພີ່ນ້ອງ ນ້ຳລຶກນາເນາະ. ກໍສະບາຍດີ FC ບ່າວສຽງແຄນ ແດນເມືອງພອນທຸກຄົນເດີ. ມື້ນີ້ກໍມາລາຍງານສະພາບອາກາດຢູ່ບ້ານບ່າວສຽງແຄນເນາະ. ດ້ານຫຼັງນີ້ແມ່ນນາລຶກໝົດແລ້ວ ພີ່ນ້ອງເດ້ ນາລຶກບ່າວສຽງແຄນໝົດແລ້ວ ພີ່ນ້ອງ ເປັນແມ່ນ້ຳໝົດນີ້ເນາະ. ນີ້ພີ່ນ້ອງເບິ່ງແມ ນ້ຳຫຼາຍຫຼາຍ ພີ່ນ້ອງ. ສະພາບອາກາດຢູ່ບ້ານບ່າວສຽງແຄນ ແດນເມືອງພອນ ຖືວ່າຕົກແຮງໄດ໋ຝົນມື້ນີ້ເນາະ. ທຳມະລຶກຮ້ອງໄຮ່ຮ້ອງນາກັນບໍ່ງ່າຍ ພີ່ນ້ອງເອີຍ. ປາຍເຂົ້າບິນເລີຍເດນີ້ ນີ້ຈະເປັນປາຍເຂົ້າເດນີ້ເນາະ ພີ່ນ້ອງເນາະ. ພີ່ນ້ອງເບິ່ງໃກ້ໆ ເບິ່ງນີ້ ມັນຈະເປັນຢ່າງນີ້ ພີ່ນ້ອງ. ໂອ້ຍ ເປັນທະເລເລີຍນະ. ຝົນຕົກແຮງເລີຍ ພີ່ນ້ອງນະ.